ອົງການໄອຍະການປະຊາຊົນສູງສຸດ ແລະ ກະຊວງກະສິກຳ ແລະ ສິ່ງແວດລ້ອມ ລົງນາມໃນບົດບັນທຶກຮ່ວມມືວ່າດ້ວຍການປະສານງານໃນການດຳເນີນຄະດີອາຊະຍາກຳຕໍ່ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ງານໃນການດຳເນີນຄະດີອາຊະຍາກຳຕໍ່ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຈັດຂຶ້ນໃນວັນທີ 18 ທັນວາ 2025 ໂດຍການລົງນາມລະຫວ່າງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ ແລະ ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໂດຍມີຄະນະນຳຜູ້ແທນຈາກພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ການລົງນາມໃນບົດບັນທຶກຮ່ວມສະບັບປັບປຸງໃນຄັ້ງນີ້ ຖືເປັນການເສີມສ້າງກົນໄກທາງດ້ານນິຕິກຳ ໃນການບັງຄັບໃຊ້ກົດໝາຍທີ່ເປັນເອກະພາບ, ມີປະສິດທິຜົນ, ໂປ່ງໃສ ແລະ ຍຸຕິທຳ, ອັນຈະປະກອບສ່ວນໃນການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມຍືນຍົງ ແລະ ສອດຄ່ອງກັບການພັດທະນາການຮ່ວມມືໃນລະດັບພາກພື້ນ ແລະ ສາກົນ. ການປັບປຸງບົດບັນທຶກໃນຄັ້ງນີ້ ເປັນໄປຕາມຄວາມຈຳເປັນໃນການປັບປຸງໃຫ້ສອດຄ່ອງກັບສະພາບການໃໝ່ ແລະ ການປ່ຽນແປງດ້ານນິຕິກຳ, ໂດຍອີງໃສ່ກົດໝາຍວ່າດ້ວຍອົງການໄອຍະການປະຊາຊົນ ສະບັບປັບປຸງປີ 2024, ກົດໝາຍວ່າດ້ວຍສັດປ່າ ສະບັບປີ 2023 ແລະ ກົດໝາຍວ່າດ້ວຍສັດນ້ຳ ແລະ ການປະມົງ ປະຈຳປີ 2023. ເນື້ອໃນຂອງບົດບັນທຶກຮ່ວມສະບັບປັບປຸງແມ່ນໄດ້ມີການປັບຈາກແປດມາເປັນເກົ້າຂໍ້, ໂດຍໄດ້ມີການຂະຫຍາຍຂອບເຂດຂອງການປະສານງານໃຫ້ກວມເອົາການດຳເນີນຄະດີອາຊະຍາກຳທາງດ້ານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມທຸກຮູບແບບ, ລວມທັງອາຊະຍາກຳທີ່ມີລັກສະນະການຈັດຕັ້ງ ແລະ ການຂ້າມຊາດ, ພ້ອມທັງເພີ່ມກົນໄກການແລກປ່ຽນຂໍ້ມູນ, ການຮ່ວມມືກັບເຈົ້າໜ້າທີ່ຕຳຫຼວດ ແລະ ການສະໜັບສະໜູນທາງດ້ານວິຊາການ ແລະ ງົບປະມານຕາມກົດໝາຍທີ່ໄດ້ກຳນົດ.